ກັບນ້ອງຊາຍໃຜບຸ MRUL 33 ນ້ອງທອງ ຫາກະບິນມາຮອດມື້ຄືນນີ້ ນ້ອງຊາຍຫຼ້າບໍ? ນ້ອງຊາຍຄົນດຽວຂອງປີໃໝ່. ສະບາຍດີຄະນະກຳມະການທຸກທ່ານ. ນ້ອງຊື່ ທັນວາ ວົງຊົມພູ ຊື່ຫຼິ້ນຊື່ທອງ, ອາຍຸ 24 ປີ, ສູງ 170, ນ້ຳໜັກ 65, ມາຈາກເມືອງປາກຊ່ອງ ແຂວງຈຳປາສັກ. ອາຊີບນ້ອງເປັນເທຣນເນີຟຣີແລນ ແລະກະຄູຝຶກຈັບສອນເປົ້າ ສອນມວຍ. ໂດຍ. ຈັບຫຍັງເກາະ? ຈັບເປົ້າ. ໂດຍ. ຄູຝຶກຈັບເປົ້າສອນມວຍ. ຈັບເປົ້າສອນມວຍ. ໂອເຄ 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 ຕົກໃຈ. ຝຶກຈັບເປົ້າ ໃຜຈັບເປົ້າບໍ່ເປັນ ເບິ່ງດູ. ເອົາລະ ຕໍ່ໄປດີກວ່າກັບຄີເວີດທີ່ນ້ອງໄດ້ຮັບ ດັ່ງນີ້ ເຮັດວຽກເອົາໜ້າ. ໂອ້ ໃຜຄິດເນາະ? ເຮັດວຽກເອົາໜ້າ 30 ວິນາທີ ເລີ່ມ. ສຳລັບນ້ອງເຮັດວຽກເອົາໜ້າເນາະ ຖ້າຄືປຽບທຽບ ສົມມຸດວ່າສອງຄົນເນາະ ຜູ້ໜຶ່ງທີ່ຕັ້ງໃຈເຮັດວຽກດ້ວຍຄວາມມຸ່ງໝັ້ນ ແລ້ວຜົນລັບກໍຈະອອກມາດີ ແລ້ວສຳລັບອີກຄົນໜຶ່ງ ຖ້າບໍ່ມີຄວາມພະຍາຍາມ ບໍ່ມີຄວາມຕັ້ງໃຈ ກໍຈະບໍ່ມີຜົນລັບທີ່ອອກມາດີ. ໂດຍ ຂໍຂອບໃຈ. ໂອເຄ ທັນວາ ຢາກຖາມວ່າໃນປັດຈຸບັນຍັງມີໄວໜຸ່ມຫຼາຍຄົນທີ່ຄິດວ່າການທີ່ມາປະກວດເທົ່າກັນກັບການເສຍເວລາ, ເຊິ່ງໃນຖານະທີ່ນ້ອງເປັນໜຶ່ງໃນຜູ້ເຂົ້າປະກວດ, ນ້ອງຢາກບອກກຸ່ມຄົນເຫຼົ່ານັ້ນແນວໃດ? ຖ້າພ້ອມຈັບເວລາ. ໂດຍ ສຳລັບນ້ອງແລ້ວເນາະ ກະຄືການທີ່ເຂົ້າປະກວດ ນ້ອງຢາກຈະບອກເຂົາແບບນີ້ ຄືເປັນການທີ່ແບບວ່າເຮົາເປີດໂອກາດໃຫ້ໂຕເຮົາເອງທີ່ຈະໄດ້ຮຽນຮູ້ສິ່ງໃໝ່ໆ. ໂດຍ ເພາະວ່າຖ້າເຮົາບໍ່ລອງ ເຮົາກໍບໍ່ຮູ້ວ່າເຮົາຈະໄດ້ຫຼືບໍ່ໄດ້. ຂໍພຽງແຄ່ແບບວ່າເຮົາເປີດໂອກາດໃຫ້ໂຕເອງແລ້ວ ແລ້ວກໍລອງມາເຮັດໃຫ້ເຕັມທີ່ສຸດຄວາມສາມາດ. ແລ້ວນ້ອງເອງກໍຢາກຈະເປັນໜຶ່ງໃນນັ້ນທີ່ເປັນແຮງບັນດານໃຈໃຫ້ກັບຄົນອື່ນ ແລ້ວເປີດໂອກາດໃຫ້ກັບຄົນທີ່ເຂົາບໍ່ກ້າທີ່ຈະລົງປະກວດ ແລ້ວມາເຮັດໃນສິ່ງທີ່ຕາມຝັນຂອງເຂົາ. ໂດຍ. ໂອເຄ ຕອນນີ້ເຮົາມີ 2 ນາທີ ຊິໄດ້ໄປຕໍ່ຫຼືພໍສ່ຳນີ້? ໂດຍ. ໃຜຊິຖາມກ່ອນ ຫຼືເອື້ອຍຢາກຖາມນ້ອງ? ເອື້ອຍຢ້ານ ຫຼືເອື້ອຍສັ່ນຕອນນີ້? ເທຣນເນີ ຮັລໂຫຼ. ດຽວຈະ ແປັບໜຶ່ງ ເຮົາຍັງບໍ່ທັນອະນຸຍາດຖາມເທື່ອ. ໃຫ້ອອດຖາມກ່ອນຊະເນາະ ບາດໜຶ່ງ. ໃຫ້ອອດຖາມກ່ອນ. ເລີ່ມເລີຍເນາະ 2 ນາທີ. ໄປ. ໂດຍ ບໍ່ມີຫຍັງ ເຮົາມີກະຢາກຖາມແທນອ້າຍເພັດເນາະ ແກ້ເລີຍ. ໄດ້ເລີຍ. ຖາມແມ ຖາມເລີຍ. ນ້ອງເປັນເທຣນເນີມາດົນລະ? ນ້ອງເປັນເທຣນເນີມາໄດ້ປີກວ່າໆແລ້ວອ້າຍ. ຖ້າມີຄົນບອກວ່າໂຕເໝາະສົມກັບເທຣນເນີຫຼາຍກວ່າມິສເຕີຢູນິເວີສ ໂຕຊິຕອບເຂົາແນວໃດ? ຄືນ້ອງເອງສາມາດເປັນໄດ້ທຸກຢ່າງທີ່ນ້ອງເລືອກ. ໂອເຄ ຖາມຕໍ່ເລີຍເນາະ. ຖ້ານ້ອງໄດ້ຜ່ານເຂົ້າຮອບທັອບ 18 ໂດຍສັກກະຍະພາບຂອງນ້ອງເອງ, ແຕ່ມີຄົນມາບອກວ່ານ້ອງໄດ້ເຂົ້າຍ້ອນມີເອື້ອຍເປັນຄະນະກຳມະການ, ນ້ອງຊິບອກທຸກຄົນວ່າຈັ່ງໃດ? ນ້ອງຢາກຈະບອກທຸກຄົນວ່າ ທຸກສິ່ງທຸກຢ່າງມັນເກີດຈາກການກະທຳ ແລະກະກັບສິ່ງທີ່ເຮົາເຮັດ. ຖ້າເຮົາທຸ່ມເທກັບມັນ, ເຮົາກໍຈະໄດ້ຜົນລັບທີ່ດີ. ຄິດເຫັນແນວໃດ ຖ້າມີຄົນມາປຽບທຽບເອື້ອຍກັບໂຕຂອງໂຕເອງ? ມີຄວາມຄິດແນວໃດ? ຄືສຳລັບນ້ອງແລ້ວ, ນ້ອງບໍ່ສາມາດຫ້າມຄວາມຄິດຂອງຄົນອື່ນໄດ້. ຄືເອື້ອຍກໍເປັນໂຕຂອງລາວເອງ, ຄືນ້ອງກໍເປັນໂຕຂອງນ້ອງເອງ. ນ້ອງກໍຈະ ຄຳໃດທີ່ແບບວ່າມັນເປັນຂໍ້ບັ່ນທອນເຮົາ, ເຮົາກໍຈະເກັບໄປເປັນແຮງຜັກດັນ. ອັນໃດທີ່ແບບວ່າບໍ່ມີຄ່າ, ນ້ອງກໍຈະບໍ່ເກັບມາໃສ່ໃຈ. ໂດຍ ມີຄົນເວົ້າວ່ານ້ອງໂຕນ້ອຍ ບໍ່ເໝາະກັບເວທີມິສເຕີຢູນິເວີສ ເຈົ້າຈະເຮັດແນວໃດ? ຄືສຳລັບນ້ອງແລ້ວ, ນ້ອງເອງວ່ານ້ອງມີກະສະຍະພາບ ແລະກະພ້ອມທີ່ຈະເຂົ້າມາເປັນມິສຢູນິເວີສ ອ້າຍຄິດສັ້ນ. ມິສເຕີເນາະ ມິສເຕີຢູນິເວີສ. ໂອເຄ ອັນບອຍຖາມໂລດ ບອຍ. ໂອເຄ ຖ້າວ່າມີຄົນຄອມເມັນວ່າໜ້າແບບນີ້ກໍປະກວດໄດ້ເນາະ ແລ້ວເຂົາເຈົ້າເມັນວ່າເວທີມາດຕະຖານຕ່ຳ ເຈົ້າຊິຕອບຄົນກຸ່ມນັ້ນວ່າຈັ່ງໃດ? ຄືນ້ອງຢາກຈະບອກວ່າ ໂອກາດທຸກຄົນສາມາດເຂົ້າມາຮຽນຮູ້ ແລ້ວກໍເຂົ້າມາ ພັດທະນາຕົວເອງໄດ້ ຈະຜ່ານເຂົ້າຮອບຫຼືບໍ່ຜ່ານ ແຕ່ວ່າເຮົາເຮັດສຸດຄວາມສາມາດກໍໂອເຄແລ້ວອ້າຍ. ໂດຍ. ໂອເຄ.